າຍດີ ມື້ນີ້ກັບທີມງານອອກມາຈອບກອງອ້ອຍອີກຄືເກົ່າ. ມາຕອນແລງເນາະ ມື້ນີ້ນະ ບໍ່ໄດ້ມາຕອນເຊົ້າ. ມາທີມງານຫຼາຍຄົນເດ້ມື້ນີ້ ມາຫົກຄົນເລີຍ ແຕ່ວ່າກອງອ້ອຍເຮົາຫຼາຍຢູ່ ບໍ່ມີບັນຫາເນາະ ເພາະເຮົາອ້ອຍຫຼາຍ. ສຳລັບເຮົາກໍຍັງສາມກອງລະເນາະ ຂອງອ້ອຍເຮົາ ແມ່ນຢູ່ຫຼັງພູໂຕນີ້ເນາະ. ເຂົ້າໄປໃນພຸ້ນ ແລ້ວກໍຫຼັງພູ ຍ່າງປະມານຊົ່ວໂມງປາຍເນາະ ທິວທັດທຳມະຊາດ. ປີນີ້ນີ້ມາງ່າຍແດ່ ປີນີ້ນະ ນ້ຳບໍ່ລົງເນາະ. ປີກາຍນີ້ຮອດຍາມນີ້ທຳມະດາໄດ້ຍ່າງລະ ຍ່າງແຕ່ພີ້ໄປເລີຍ ວ່າໄກຢູ່. ເອົາລົດຈັກມາສອງຄັນ ມາໃສ່ມັນຕົ້ນ ຄັນເປມັນຕົ້ນຂຶ້ນພູແລ້ວບໍ່ຮ້ອນ. ຕອນນີ້ທີມງານກຳລັງເອົາມັນຕົ້ນຕື່ມເນາະ ມັນຕົ້ນອີກ ຄິດວ່າປະມານອີກເດືອນໜຶ່ງກໍຊິເຊົາແລ້ວເນາະ ກອງອ້ອຍນີ້ ເພາະວ່າຝົນເລີ່ມຕົກແລ້ວ ມັນຈະມີຕົ້ນໝາກຫຼາຍແລ້ວ ມັນຈະບໍ່ເຂົ້າກອງອ້ອຍລະ ມັນຈະເລີ່ມໄປຫາຕົ້ນໝາກລະ. ເຮົາຈະໄປເລາະສ່ອງຍິງຢູ່ຕົ້ນໝາກເອົາ. ດຽວໄປເບິ່ງທີມງານເນາະ ເອົາມັນຕົ້ນເປັນຈັ່ງໃດ. ພຸ້ນ ບ່ອນເອົາມັນຕົ້ນເປັນຊິສົມຄວນ. ໂອ້ ລືມຂາກ້ອງໄອ້ກ່ອນ ແລ້ວແຫຼະ ເສຍດາຍ ລືມຂອງຂາກ້ອງ ຍອມເລີຍ ຟ້າວຫຼາຍວຽກພຸ້ນ ຟ້າວກັນ ທາງນີ້ກໍຍັງໄດ້ກັບເທື່ອໜຶ່ງເດ້. ຕອນນ້ອງໂທກັບມາຮອດເຂົາອູ່ແລ້ວ ຂີ່ລົດກັບອີກ ຍັງໄປສາຍ. ກໍມີ ແຕ່ວ່າຊິມີນັ້ນບໍ່ ເອົາຍາກໜ້ອຍໜຶ່ງ. ແມ່ນໃຜເນາະ ມາຂ້າຕົວຕາຍຢູ່ນີ້ເນາະ ນ້ອງນີ້ແຫຼະ. ໂອ້ ໂຫ ໄດ ເອົາໄວ້ຢູ່ ຕະຫຼອດ ຕະຫຼອດ ຕະຫຼອດໄດ້ນີ້. ຂອງໝາກເທົາເນາະ ມັນຕົ້ນກໍຫາຍາກຂະໜາດນີ້ເນາະ ບໍ່ໄດ້ເອົາສຽບມາ. ຢ່າງມັນຕົ້ນແລ້ວກໍຊິໄປຫາຂອງໄວ້ເນາະ ເປັນຈັ່ງໃດ ຄືຊິມ່ວນຢູ່ມື້ນີ້ ທີມງານຫຼາຍຄົນ. ແລ້ວເນາະ ມັນຕົ້ນເນາະ ມັນຕົ້ນບໍ່ມີຫຼາຍຊ້ຳ ໄດ້ແຕ່ມັນຕົ້ນສອງເປົາ. ດຽວເດີນທາງເນາະ ເດີນທາງໄປຫາທ່າບ່ອນທີ່ເຮົາຈະໄປ ຮອດກອງລະຊິເປັນຈັ່ງໃດບໍ່ຮູ້ເນາະ ຄືວ່າຫຼາຍມື້ເນາະ 10 ປາຍມື້ເດ້ ກອງເຮົາບໍ່ໄດ້ເບິ່ງນີ້ ບໍ່ວ່າຊິໝົດແລ້ວບໍ່ ຫຼືຍັງ. ຮອດທ່າເຮືອແລ້ວເນາະ ຍາມຂຶ້ນພູ ມື້ນີ້ເຮົາບໍ່ໄດ້ລົດຈັກມາ ໄດ້ຍ່າງມື້ນີ້. ເຮືອຄັນໜຶ່ງ ໃກ້ຊິຈົບໄປເນາະ ໂຄງການມັນຕົ້ນເຮົານີ້. ຄິດວ່າເຕີມເທົ່ານີ້ແຫຼະ ເຕີມເທົ່າໜ້າແລ້ວກໍຊິເຊົາ. ເຂົ້າລະດູຝົນແລ້ວກະຕົ້ນໝາກກໍຊິເລີ່ມຫຼາຍເນາະ ເຮົາກໍຊິເລາະເອົາ. ຈັກໜ້ອຍກໍຮອດຍາມຈຽກກໍຮອກໄດ້ລະ. ຫວັງວ່າຈະໝົດເນາະ ຂອງອ້ອຍເຮົາ ຄ່ອນຂ້າງປະໄວ້ຫຼາຍມື້ແດ່ ປະມານ 10 ກວ່າມື້ເນາະ. ຢ້ານແຕ່ມັນເນົ່າເນາະ ເພາະວ່າຝົນອ້າວຕົກໃສ່ ແລ້ວກໍອາກາດຮ້ອນແດ່ ຄັນເນົ່າແລ້ວມັນບໍ່ຄ່ອຍມາກິນເນາະ. ຮອດກອງອ້ອຍແລ້ວຄ່ອຍວ່າກັນໃໝ່. ມາຮອດແລ້ວເນາະ ກອງອ້ອຍເຮົາຈະຍິງມື້ນີ້ ຄິດວ່າຊິຍັງເຫຼືອໜ້ອຍເນາະ ແຕ່ວ່າ ໂອ້ ຍັງເຫຼືອຫຼາຍ ສອງຮາກໃຫຍ່ກໍຍັງເນາະ ຮາກທີ່ເຮົາມາເຕີມທາງເທິງກໍຍັງ ແຕ່ວ່າທາງເທິງມັນໝົດແລ້ວເນາະ. ພວກຫ້ອຍທາງພື້ນກໍໂອເຄເນາະ ພໍມີຢູ່. ເບິ່ງໂຕນີ້ກະຫ້ອຍໃຫຍ່ກັດຫຼາຍເນາະ ເນາະ ຍັງຫ້ອຍເກົ່າຢູ່. ໂອ້ ທາງນີ້ເນາະ ກັດຫຼາຍເນາະ. ເບິ່ງແຖວນີ້ແປນໝົດເລີຍ ຕະກີ້ມັນເປັນສະເລີມຫຼາຍເນາະ ແຖວນີ້ເນາະ. ຕອນເຮັດຟຸມໃໝ່ເນາະ ເຮົາເຮັດຟຸມຂາວໆຢູ່ພຸ້ນເນາະ ໄລຍະບໍ່ໄກປານໃດ ຕົງນີ້ປະມານ 10 ແມັດເນາະ ພໍດີຍິງ. ເຮັດຟຸມກັນເນາະ. ຕັດເອົາຕົ້ນໄມ້ແຖວນີ້ເຮັດຟຸມ. ຍິງແຕ່ນີ້ໄປ. ພໍດີເລີຍຕອນນີ້ນະ 3 ໂມງ. ໂອເຄເນາະ ຟຸມເຮົາເຮັດສ່ຳນີ້ລະ ໂອເຄລະ. ເພາະມັນເປັນກອງໄມ້ແດ່ ແລ້ວມັນກໍຊິບໍ່ແຫ່ປານໃດ. ດຽວຊິເຂົ້າໄປນັ່ງຢູ່ຫັ້ນ ແລ້ວກໍຊິແບ່ນເບິ່ງເນາະ. ແຕ່ວ່າຮອຍກິນນີ້ບໍ່ຮູ້ວ່າຊິໄດ້ຍິງສ່ຳໃດເນາະ, ແຕ່ຄືຊິໄດ້ຍິງຢູ່ເບິ່ງນະ. ໂອເຄເນາະ ກໍຢ່າຕິດຕາມນຳກັນ. ໂອເຄເນາະ ຕິດສະໂຄບຮຽບຮ້ອຍລະ. ຄ່ອນຂ້າງມົວໜ້ອຍໜຶ່ງເນາະ ຈະເປັນຈັ່ງໃດ. ມີຮອຍຢູ່ເນາະ ແຕ່ວ່າບໍ່ຮູ້ວ່າຊິເປັນໂຕໜູ ຫຼືເປັນໂຕກະຮອກເນາະ. ກໍໂຕນີ້ແຫຼະ ອ້າວ ອັນນັ້ນໜ້ອຍໜຶ່ງເນາະ ອ້າວ ຮອຍກິນຫຼາຍໜ້ອຍໜຶ່ງເນາະ. ແຕ່ວ່າມັນເປັນເບື້ອງນັ້ນພຸ້ນ ບໍ່ຮູ້ວ່າຊິເຫັນບໍ່ນີ້. ອາໄສຊິຍິງ ຍິງແລ້ວມັນມານີ້ເນາະ. ໂອເຄ ຊິດັກເບິ່ງໂຕນີ້ ຕອນນີ້ 3 ໂມງແລ້ວ. ໂອ້ຍເນາະ ບໍ່ຢາກໂຟກັສ ເປັນຈັ່ງໃດວະ. ໂອເຄລະ. ຮຽບຮ້ອຍເນາະ ເຫັນແຕ່ຫົວມັນເນາະ. ຮຽບຮ້ອຍເນາະ ຕົວທີສາມ ແຕ່ບໍ່ຮູ້ວ່າຊິຖືກໝົດບໍ່ ມັນເຫັນແຕ່ຫົວ. ໂອເຄ ຄ່ຳແລ້ວເນາະ. ເສຍດາຍກະຮອກມັນມາຄ່ຳເກີນ. ຮອກ ແລ້ວກະມາພ້ອມກັນອີກ. ເຮົາໄດ້ຍິງຢູ່ສີ່ບາດເນາະ ແຕ່ວ່າຮອກນີ້ມາປະມານເຈັດໂຕເດ້. ມັນມາເທື່ອລະສອງ ເທື່ອລະສອງເນາະ. ເຮົາຍິງໂຕໜຶ່ງແລ້ວມັນໜີເລີຍ. ແຕ່ວ່າເຮົາຍິງສີ່ບາດນີ້ບໍ່ໝັ້ນໃຈວ່າຊິໄດ້ທຸກໂຕເນາະ. ຄິດວ່າອັນທີ່ໝັ້ນໃຈແທ້ໆ ສອງບາດເນາະ. ອີກສອງບາດທຳອິດນີ້ແມ່ນເຫັນແຕ່ຫົວມັນ ເຮົາຍິງບໍ່ຮູ້ວ່າຊິຖືກບໍ່. ທີມງານກະມິດຈັດແທ້ ທີມງານກະບໍ່ຢາກເລື່ອງປານໃດເນາະ ກອງອ້ອຍດຽວນີ້ເນາະ. ຄັນໂຕໜູນີ້ຊິໄດ້ເລື່ອງຢູ່ ກອງອ້ອຍນະ. ໂອເຄເນາະ ດຽວຊິໄປເກັບກະຮອກ ແລ້ວກະຊິນັ່ງເບິ່ງໜູຈັກໜ່ອຍ. ຮອຍກິນຫຼາຍຢູ່ ແຕ່ວ່າກະຮອກມາໜ້ອຍເນາະ. ບໍ່ເຖິງກັບມາໜ້ອຍເນາະ ແຕ່ກະເຈັດໂຕກະຖືວ່າຫຼາຍລະ. ຕ່າງແຕ່ວ່າກະຮອກດຽວນີ້ຫັ້ນມັນມາຄ່ຳໂພດ 5 ໂມງເຄິ່ງແລ້ວຄ່ອຍມາ. ປົກກະຕິເຮົານັ່ງຫັ້ນ 1 ໂມງ 2 ໂມງກະເລີ່ມມາເນາະ. ອັນນີ້ລະແມ່ນມາຄ່ຳເກີນເນາະ. ດຽວໄປເບິ່ງກະຮອກເນາະ ວ່າຊິໄດ້ຄົບຮອດສີ່ໂຕບໍ່. ໂອເຄເນາະ ເມົາກະຮອກ. ເສຍດາຍກະຮອກເນາະ ມັນກິນບໍ່ຖືກທາງເຮົາແດ່ນະ. ນີ້ເນາະ ມັນມາກິນແຕ່ເບື້ອງນີ້ສ່ວນຫຼາຍນະ. ເຮົາຍິງບ່ອນນີ້ສາມບາດເລີຍນີ້ ເຫັນຮອຍມານີ້ເນາະ. ນີ້ມັນມາກິນບ່ອນນີ້ເນາະ ແລ້ວມັນຈັບຢູ່ນີ້ ເຮັດໃຫ້ເຮົາບໍ່ເຫັນ. ໂອ້ ເສຍດາຍ ໂຕທຳອິດມັນມານີ້ບໍ່ເຫັນເລີຍ. ໄປເບິ່ງກັນເນາະ ຮອກ ໜຶ່ງ ສອງ ສາມ ເຫັນແຕ່ສາມໂຕເນາະ. ດຽວເຂົ້າໄປເບິ່ງໃໝ່ກ່ອນເນາະ ເຂົ້າໄປເບິ່ງໃນກ່ອນ. ມີແຕ່ສາມໂຕນີ້ບໍ? ນະ ໂຕໜຶ່ງເນາະ ໝົດຈື່ລະໂຕນີ້. ເນາະ ໂຕທີສອງຫັ້ນ ສາມ ເຫັນໝົດແລ້ວເນາະ. ຄິດວ່າຊິບໍ່ໄດ້ໝົດເນາະ. ສອງໂຕລະຢູ່ໃກ້ໆກັນເລີຍເນາະ. ນີ້ໆ ນີ້ໆ ໂອ້ ສະເຫຼີມຄັກປານນີ້ເນາະ. ຖືວ່າປະໄວ້ຫຼາຍມື້ໄດ໋ນີ້ນະ. ຮາກນີ້ກະຊິແປງໃໝ່ຄັກໆກ່ອນເນາະ. ເປັນຫຍັງບໍ່ກິນ ແມ່ນເນົ່າແລ້ວບໍ່ອັນນີ້ເນາະ. ເວລາລົງມາກິນລຸ່ມພີ້. ໂອເຄເນາະ ດຽວເອົາກະຮອກອອກມາກ່ອນ ດຽວຈຶ່ງຊິແປງອັນກອງອ້ອຍນີ້ໃໝ່ ໃຫ້ຍິງໜູງ່າຍໆເນາະ. ໃຫ້ຊີມັນຍິງໜູບໍ່ໄດ້. ອໍ ຢູ່ກອງພຸ້ນເນາະ. ເນາະ ໂອ້ຍ ດຽວກ່ອນເນາະ ມັນຫົກໂພດ. ເຄ ອອກມາແລ້ວເນາະ ນີ້ ສີ່ໂຕ. ຖືວ່າບໍ່ພາດຈັກບາດມື້ນີ້ນະ ສີ່ບາດສີ່ໂຕເນາະ. ເຮົາແບ່ນມ້ຽນມື້ນີ້ນະ ເຮົາບໍ່ປະໝາດ ເຮົາແບ່ນໃຫ້ມັນຖືກຈຸດສຳຄັນເນາະ. ເຮົາແບ່ນໃສ່ຕົ້ນໃຫຍ່ນີ້ລະ ຄັນວ່າປະໝາດແລ້ວແມ່ນຄືເປັນຊຸດແລ້ວນີ້ເນາະ. ຍິງຮອກສີ່ບາດໄດ້ແຕ່ໂຕດຽວ ຄວາມຢາກຮ້າຍຊຸດແລ້ວນີ້ເນາະ. ໃຄແຕ່ໄດ້ໜູ ຖ້າເບິ່ງຊິມີໜູບໍ່ກອງນີ້ກະ ແຕ່ເບິ່ງນີ້ຄືຊິມີຢູ່ ແຕ່ວ່າໜ້າຈະ ຂົ້າເດິກແດ່ ຕອນເວັນນີ້ຊິບໍ່ຮູ້ຊິເຂົ້າຈັກໂຕເນາະ. ດຽວຊິໄປນັ່ງກ່ອນ ນັ່ງແລ້ວກໍຊິໃສ່ສະໂຄບໃໝ່ກ່ອນ. ເບິ່ງກ່ອນເດີ ແປງມັນຕົ້ນນີ້ກ່ອນບໍ່ໄດ້ ເອົາອອກມາແນວນີ້ເອົາເນາະ ໂຕໜູມາໃຫ້ມັນ ບໍ່ໃຫ້ມັນບັງເຮົາ. ໂຕນີ້ກໍບໍ່ບັງນະ ທຳມະດາເນາະ ນີ້ ຕ້ອງໄວ້ລວງນີ້ມັນຈັ່ງຊິບໍ່ບັງເນາະ. ໂຕນີ້ ໂຕນີ້ລະ ມັນກິນທີ່ມັນເນາະ ໄດ້ ໄວ້ນີ້ເອົາເນາະ ຈັ່ງຊິບໍ່ບັງ. ໂອເຄ ຊິນັ່ງຈອບເບິ່ງໜູເນາະ ຈັ່ງໃດຕິດຕາມໄປນຳກັນ. ໂອເຄເນາະ ຖືວ່າຄ່ຳເຕັມທີ່ລະ ຍັງບໍ່ເຫັນໜູຫວາຍມາເນາະ ເຫັນແຕ່ໜູນ້ອຍ ໜູແດງສອງສາມໂຕແລ່ນໄປແລ່ນມາ. ເດືອນບໍ່ຢາກຄັກປານໃດເນາະ ເດືອນເນາະ ມັນເດິກໆພຸ້ນແຫຼະ ມັນໜ້າຈະມານະ. ຕິດຕາມນຳກັນເນາະ ວ່າຊິໄດ້ຍິງຈັກໂຕບໍ່ໜູຫວາຍ. ເຫັນເນາະ ອອກຈາກກອງອ້ອຍລະ ໜູຫວາຍບໍ່ເຂົ້າ ເຫັນໂຕໜຶ່ງສອງໂຕແລ້ວແລ່ນລິບໄປລິບມາເນາະ ມັນຍັງບໍ່ເຂົ້າກອງ ສົງໄສເດິກພຸ້ນມັນຈຶ່ງເຂົ້າ. ເຮົາຄ້ານຖ້າເນາະ ຍັງຊິອອກໄປເຕີມມັນຕົ້ນອີກກອງໜຶ່ງຢູ່ເນາະ ແລ້ວຊິກັບໄປຫາທີມງານ ວ່າທີມງານເປັນຈັ່ງໃດ. ສຽງປືນກໍມິດຈັດຢູ່ ທີມງານກໍເນາະ. ເຂົ້າໄປຫາກອງອ້ອຍກອງຫັ້ນກ່ອນ ວ່າຊິມີໜູບໍ່ກອງຫັ້ນ ກໍສາມັນຕົ້ນເຕີມໃສ່. ໂອເຄ ມາຮອດແລ້ວເນາະ ກອງອ້ອຍກອງນີ້. ໂອ້ ຫອຍກິນຫຼາຍຂະໜາດໂຕນີ້ ພຸ້ນນະເນາະ. ໂອ້ ນີ້ກໍໝົດເລີຍ ຫອຍໜູກໍຫຼາຍເນາະ. ໂອ້ ຍັງຫຼາຍມັນຕົ້ນນີ້ ເຮົາມັດຢູ່ນີ້ຫຼາຍອັນຢູ່ເນາະ ຕົກລົງມາລຸ່ມ ມັນຫອຍກິນເນາະ. ໂອ້ ຫອຍໜູເນາະ ຫຼາຍເນາະ ຂີ້ໜູໃໝ່ໆຫຼາຍ. ກະຮອກ ໂອ້ ກະຮອກບໍ່ໝັ້ນໃຈເນາະ ຂີ້ໜູເນາະ ກະຮອກບໍ່ຢາກເຂົ້າເລີຍນະ ຍາມນີ້ເນາະ ນາງໜູຊິໄດ້ຢູ່ເນາະ. ໂອເຄ ດຽວເຮົາຊິມັດຕື່ມໃສ່ເນາະ ຕື່ມໃສ່ແລ້ວກໍຊິກັບເນາະ. ແຕ່ວ່າມາຮອດນີ້ຖືວ່ານີ້ໜູຫວາຍໂຕໜຶ່ງເນາະ ໝານ ນາງຢູ່ນີ້ຊິໄດ້ຍິງໜູຫວາຍກ່ອນທາງນັ້ນເນາະ. ເນາະ ເຕີມມັນຕົ້ນໃສ່ໜ້ອຍໜຶ່ງ ພໍດີອາທິດໜ້າເຮົາຈຶ່ງມາຍິງເນາະ ກອງນີ້ເນາະ. ໜູຫວາຍເນາະ ນັ່ງຢູ່ກອງຫັ້ນເພິ່ນກໍດົນບໍ່ໄດ້ຍິງເນາະ ຍ່າງມານີ້ບາດດຽວໜຶ່ງໄດ້ຍິງລະ. ໂອເຄ ດຽວເຕີມມັນຕົ້ນແລ້ວກໍຊິໄປຫາທີມງານເນາະ. ຫາທີມງານແລ້ວ ບັດນີ້ສອບຖາມດູ ເປັນຈັ່ງໃດທາງນີ້ນະ? ໂຕດຽວ ສອງໂຕບໍ່? ໜູໂຕໜຶ່ງບໍ່? ໂຕດຽວ ເອີ ສອງ ຮອກໂຕໜຶ່ງ ໜູໂຕໜຶ່ງເນາະ. ຮອກໂຕໜຶ່ງ ໜູໂຕໜຶ່ງ. ແລ້ວ ມິດຈັດມື້ນີ້ກະ ເບິ່ງທາງນີ້ດູ ເປັນຈັ່ງໃດທາງນີ້ນະ? ໄດ້ແຕ່ໄກ່ປ່າຫວາ? ນີ້ຊິໄດ້ໄກ່ປ່ານີ້ລະ ຮອກໂຕໜຶ່ງ ມາຂາຍ ໜູບໍ່ໄດ້ໂຕເນາະ. ບໍ່ເຫັນເຂົາຈັກໂຕ. ແລ້ວ ໄກ່ ປ່າກັບອັນນີ້ໜໍ່ຫວາຍນີ້ລະ ໄດ້ແຕ່ໄກ່ປ່າ. ມຸ້ຍໄຜໝານທີມງານເຮົາມື້ນີ້ນະ. ແກະເບິ່ງແມ່ ຂໍລົດຫັ້ນ ແກະເບິ່ງແມ່ຢູ່ຂໍລົດຫັ້ນນະ. ແມ່ນຫຍັງນີ້ຂໍລົດ? ເຢັນ ຫຶມ ນຳທັນຫວາ? ໂອ້ຍ ແມວລ່ານະ ນີ້ຫວາ? ເຫັນແຕ່ຕຸກນ້ຳດື່ມນີ້ນະ. ຈັບມັນນຸ່ມໆກ່ອນແມ່. ໂອ້ ເບິ່ງ ເບິ່ງ ເຊີໄພຣສ໌ບໍ່? ຈະເອ ໂອ້ຍ ໂຕໃຫຍ່ແທ້ໃຫຍ່. ຫາກັບໜູຫວາຍ ສະເໝີກັນແລ້ວເດ້ເຮົາ. ໂອ້ ເກັບສຽງຢູ່ເນາະ. ເກັບສຽງອີກແລ້ວ ຫັນລີ ຫັນລີ. ໜູຫວາຍກໍຖືກກັນນະເນາະ. ໂອເຄ ຍັງທີມງານສາມຄົນເນາະ ໄດ້ສະຫຼຸບບາດດຽວ. ໂອເຄເນາະ ສະຫຼຸບຜົນງານ ນີ້ແມ່ນຜົນງານສອງຄົນໂຕນີ້ ສອງຄົນແຫຼະບໍ່ໝານເນາະ. ມາສອບຖາມກ່ອນ ເປັນໃດ ສູບຢາຢູ່ຊີ້ ຍິງໂຕມື້ນີ້ ຍິງໂຕໜຶ່ງ. ກັບກໍບໍ່ເລື່ອງເນາະ ກັບເນາະມື້ນີ້ເນາະ ກັບກໍບໍ່ໄດ້ ສ້າງຜົນງານບໍ່ຈັກຄົນກັບນະ. ໄດ້ໂຕໜຶ່ງໄດ້ເຮົາໄດ້ ກັບເນາະ ບໍ່ ເດືອນບໍ່ຄັກຊື່ໆ ກັບ. ຍັງທີມງານສອງຄົນເນາະ ຜູ້ໜຶ່ງ ອັນໜຶ່ງໄດ້ສາມໂຕເນາະ ອີກຜູ້ໜຶ່ງຍັງບໍ່ຮູ້. ມັນຕົ້ນຈະໝົດແນ່ ຕົ້ນນ້ອຍກ່ອນໝົດ. ນາງໜູກໍມາ ຕົງເວນເພິ່ນມາ. ໂອເຄເນາະ ມີແຕ່ຊິຖ້າທີມງານບັດນີ້ ຖ້າທີມງານແລ້ວກໍຊິກັບ. ທີມງານອັນພາກັນຍິງໂຕກຸລີຢູ່ ບໍ່ຊິມາຮອດຈັກໂມງ. ອາທິດໜ້າຄິດວ່າໜ້າຈະມາເລາະເນາະ ມາແຕ່ເຊົ້າໆ ຫາເລາະຕົ້ນໝາກໄຮ ແລ້ວກໍຊິແລງມາກໍຊິມານັ່ງກອງອ້ອຍນີ້ເນາະ. ຖ້າວ່າກອງໄຮມີຫ້ອຍກິນຫຼາຍ ເຮົາກໍຊິນັ່ງກອງໄຮເນາະ. ເຮົາເຫັນຕຶງໂຕເລີຍ. ສຸດທ້າຍນີ້ກໍຂໍຂອບໃຈຫຼາຍໆເດີ ທີ່ເຂົ້າມາຮັບຊົມເນາະ ວິດີໂອແຕ່ຕົ້ນຈົນຈົບ. ຂໍໃຫ້ທຸກທ່ານເນາະ ຈົ່ງມີສຸຂະພາບແຂງແຮງ ປາສະຈາກໂລກໄພໄຂ້ເຈັບຕ່າງໆເນາະ ສຳເລັດໜ້າທີ່ວຽກງານເນາະ. ເນາະ ເຈີກັນໃໝ່ຄລິບຕໍ່ໄປ. ຄລິບນີ້ຖືວ່າເຮົາກໍບໍ່ໝານປານໃດ ເຮົາຖືວ່າຄັນໄດ້ຫ້າໂຕກໍໂອເຄລະ ຖືວ່າພໍແຮງແລ້ວເນາະ.